ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ມື້ນີ້ພົບພໍ້ກັນຄືເກົ່າເນາະພີ່ນ້ອງ. ມື້ນີ້ກະທີ່ເຫັນຢູ່ນີ້ກະຄືຢູ່ວັດເນາະພີ່ນ້ອງ ວັດບ້ານຫ້ວຍຍາງເຮົານີ້ເອງເນາະ. ກະມື້ເຊົ້ານີ້ກະທາງນາຍບ້ານ ທາງຄູບາອາຈານເພິ່ນກະໄດ້ປະກາດໃຫ້ພໍ່ແມ່ພີ່ນ້ອງແຕ່ລະຄອບຄົວເນາະພີ່ນ້ອງ ລົງມາຊ່ອຍກັນ ເພາະວ່າເພິ່ນຊິສ້າງຫໍກອງເນາະພີ່ນ້ອງ. ທາງບ້ານສາວແມງປໍກໍຊິຮ້ອງວ່າຫໍກອງເນາະ ແຕ່ບໍ່ຮູ້ທາງບ້ານອື່ນຮ້ອງວ່າແບບໃດເນາະ. ບ້ານເຮົາກໍກຳລັງຊິມີຫໍກອງນຳໝູ່ພີ່ນ້ອງ ກະລວບລວມເນາະພີ່ນ້ອງ ກະເງິນທີ່ຂາຍເຂົ້ານຳ ກະເປັນເງິນທີ່ເພິ່ນເຮັດບຸນກອງເຂົ້າຫັ້ນແຫຼະພີ່ນ້ອງເນາະ. ກະຂາຍໂຕນັ້ນ ແລ້ວກະມາເຮັດຫໍກອງພີ່ນ້ອງ ແລ້ວກະເກັບນຳພໍ່ແມ່ພີ່ນ້ອງປະຊາຊົນແຫຼະພີ່ນ້ອງເນາະ. ຜູ້ມາໂມມາທານ ຜູ້ມີຫຼາຍກະທານຫຼາຍ ຜູ້ມີໜ້ອຍກະທານໜ້ອຍເນາະ ແລ້ວແຕ່ປັດໄຈພີ່ນ້ອງເອີຍ. ສ້າງໄປເນາະພີ່ນ້ອງ ບ້ານອື່ນມີເບິດແລ້ວ ຍັງແຕ່ບ້ານເຮົາຍັງບໍ່ເຄີຍມີ ຍັງບໍ່ມີຫໍກອງນຳເຂົາເນາະພີ່ນ້ອງ. ສ່ວນເຮືອນສາວແມງປໍກະອີ່ພໍ່ເພິ່ນລົງມາຊ່ອຍເນາະ. ທີ່ເຫັນຢູ່ນີ້ຄືມາເກັບ ສາວແມງປໍຫັ້ນລົງມາເກັບໝາກຂາມເນາະພີ່ນ້ອງ ເພາະວ່າອີ່ພໍ່ຫັ້ນມາຊ່ອຍວຽກຢູ່ວັດເນາະ. ແຕ່ສ່ວນຊຸມເຮົາຫັ້ນລົງມາເກັບໝາກຂາມ ທາງວັດເພິ່ນວ່າເພິ່ນຢາກໄດ້ຂອງກິນ ເຮັດສູ່ພໍ່ແມ່ພີ່ນ້ອງທີ່ລົງມາຊ່ອຍເຮັດວຽກກັນນີ້ແຫຼະພີ່ນ້ອງເນາະ. ກໍຢາກໄດ້ຂອງກິນເນາະ ສາວແມງປໍກໍເລີຍເອົາເປັດຜູ້ໃຫຍ່ໂຕໜຶ່ງລົງມາແລກເອົາໝາກຂາມ ຊິເກັບເອົາໝາກຂາມໄປຂາຍພີ່ນ້ອງ ໝາກຂາມສຸກເນາະ ເພາະວ່າທາງແມ່ຄ້າເພິ່ນເຂົ້າມາຊື້. ປີນີ້ໝາກຂາມກໍຄ່ອນຂ້າງແບບຫຼາຍແດ່ຫັ້ນນະ ແມ່ຄ້າເພິ່ນກໍເຂົ້າມາຊື້ຢູ່ພີ່ນ້ອງ ກໍເລີຍວ່າ ເອົາເປັດລົງໄປແລກເອົາໝາກຂາມດີກວ່າ ເພາະວ່າຈັ່ງໃດເພິ່ນກໍຊິຕັດຖິ້ມຢູ່ແລ້ວເນາະພີ່ນ້ອງ. ເພິ່ນຊິຕັດກົກໝາກຂາມຖິ້ມ ເພາະວ່າເພິ່ນຊິຕັ້ງຫໍກອງ ແລ້ວມັນໃກ້ກັນເນາະ ກໍເລີຍຕັດຖິ້ມພີ່ນ້ອງ. ກໍເລີຍຂໍແລກເອົາກັບເປັດຜູ້ໃຫຍ່ໂຕໜຶ່ງເນາະພີ່ນ້ອງ. ມັນມີສອງກົກດອກພີ່ນ້ອງ ກົກໝາກຂາມກໍໄດ້. ມື້ນີ້ກໍເລີຍລົງມາເກັບເອົາ. ສ່ວນໂລກະ ບາງຄົນກໍວ່າໂລ 5000 ບາງຄົນກໍວ່າໂລ 10000 ເນາະພີ່ນ້ອງ. ຈັກຊິເຊື່ອໃຜກັນດີ ລາຄາອັນຂາຍໝາກຂາມປຽກນີ້ກໍໄດ້. ລູກໆຫຼານໆກໍລົງມາຊ່ອຍພີ່ນ້ອງເອີຍ. ຜູ້ລູກຂ້ອຍກໍນອນຢູ່ພຸ້ນ ສ່ວນຫຼານນີ້ກໍບອກວ່າໃຫ້ອອຍເອົາ ໃຫ້ເກັບໝາກຂາມຊ່ອຍກັນເນາະ. ກໍເກັບເຂົ້າກັນກັບປ້າເນາະພີ່ນ້ອງ ກໍປ້າກໍຍັງບໍ່ທັນໄດ້ລົງມາ ເຂົ້າຊຸມປ້າເພິ່ນກໍໄດ້ ສ່ວນຂ້ອຍລົງມາກ່ອນເນາະພີ່ນ້ອງ ມາເກັບໝາກຂາມຖ້າ ຊວຍໆ ຈັກໜ້ອຍມັນຊິແດດ. ຫັ້ນ ລືມແລ້ວພີ່ນ້ອງ ເວົ້າເລື່ອງລາຄາໝາກຂາມເນາະ. ເພິ່ນວ່າຄັນໂຕໃດທີ່ແກະເມັດໄດ້ໂລລະ 20000 ກີບເນາະພີ່ນ້ອງ. ຄັນໂຕໃດບໍ່ໄດ້ແກະເມັດກະ ບາງຄົນກໍວ່າໂລ 5000 ບາງຄົນກໍວ່າໂລ 10000 ຈັກຊິເຊື່ອຜູ້ໃດດີເນາະ. ຖ້າເຊື່ອໃຈເຈົ້າຂອງ ບັດຍາມໄດ້ຂາຍພຸ້ນແຫຼະພີ່ນ້ອງ ຈັກຊິໄດ້ຈັກໂລ ຈັກຊິໄດ້ຈັກສອບເນາະພີ່ນ້ອງ. ໝາກຂາມກໍສຸກຄັກໆຢູ່ເດ້ພີ່ນ້ອງເອີຍ ແຕ່ວ່າໝາກບໍ່ຄ່ອຍໃຫຍ່ປານໃດເນາະ ໝາກນ້ອຍໆ ໝາກມັນບໍ່ຄ່ອຍໃຫຍ່ ໝາກມັນນ້ອຍໆ. ຄັນແບບໜ່ວຍໃຫຍ່ໆ ໂອ້ ຄືຊິຄັກເນາະພີ່ນ້ອງ. ສຸກຄັກແບບນີ້ກໍຄັກຢູ່ພີ່ນ້ອງ ເພາະວ່າໄດ້ເກັບແທບຊິທຸກໜ່ວຍເນາະ. ສ່ວນອີກຕົ້ນໜຶ່ງແນມຂຶ້ນໄປຄືຂຽວໆ ບໍ່ຮູ້ວ່າຊິໄດ້ຈັກສອບເນາະພີ່ນ້ອງ. ຖ້າເບິ່ງພຸ້ນແຫຼະ ບັດມື້ໃໝ່ມາຕັດອີກລອບໜຶ່ງເນາະພີ່ນ້ອງ. ມື້ນີ້ເອົາລອບນີ້ໄປກ່ອນ ແລ້ວກໍຊິແກະສາກ່ອນເນາະ ແກະເບິດແລ້ວຈັ່ງລົງມາເອົາອີກຫັ້ນນະ. ເບິ່ງລູກຊາຍເຂົາກໍເລີ່ມມາສໍ້ແລ້ວນີ້ ໄຫ້ໂວຍວາຍຢູ່. ຍາຍກໍຍັງບໍ່ທັນລົງມາ ເຂົາຊຸມປ້າກໍຍັງບໍ່ທັນລົງມາເນາະ. ບໍ່ຈັກແບ້ບໍ່ຈັກເບີ ພີ່ນ້ອງແຂ່ງກັນ. ແບ້ກໍພໍແບ້ກັບໝາກຂາມກໍ ໂອ້ຍ ມັກຄັກ ໝາກຂາມນີ້ກໍໄດ້ ແບ້ກໍໄດ້ເນາະ. ຫາເງິນນີ້ກໍຈະແມ່ນຍາກແມ່ນຊາເນາະພີ່ນ້ອງ ແຕ່ລະບາດແຕ່ລະກີບກໍກວ່າຊິໄດ້ ໂອ້ຍ ລຳບາກແທ້ລຳບາກວ່າ. ອັນນີ້ເຂົາອີ່ພໍ່ເພິ່ນລົງມາຫານປະໄວ້ໃຫ້ ແລ້ວກໍເກັບພີ່ນ້ອງ. ສ່ວນເພິ່ນກໍໄປເຮັດປູນເທປູນພຸ້ນແຫຼະ ຊ່ອຍເຂົາເນາະ. ອີ່ຫຍັງທີ່ເປັນລາຄາ ຄັນວ່າເຂົາຊື້ກໍແມ່ນຫາຂາຍເນາະພີ່ນ້ອງ. ສ່ວນຕົ້ນໝາກຂາມໃຫ້ອີ່ພໍ່ເພິ່ນຊິເອົາໄປລົງເຕົາເນາະພີ່ນ້ອງ ເພິ່ນຊິໄປເຜົາຖ່ານຂາຍ. ຍາພໍ່ເພິ່ນກໍໃຫ້ເອົາເນາະພີ່ນ້ອງ ກໍບໍ່ໄດ້ວ່າແນວໃດເນາະ. ຕັດເພາະວ່າມັນຊິງຳກັນກັບຫໍກອງເນາະພີ່ນ້ອງ. ເກັບໝາກຂາມພີ່ນ້ອງ. ເກັບໝາກຂາມ ເກັບໝາກຂາມພີ່ນ້ອງ. ເກັບ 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 ໃສ່ກະສອບເຮົາເດ້. ຜູ້ໃດເປີດ ເກັບຂາມຄືນກ່ອນ ເກັບໄວ້ ບໍ່ຢາກໄດ້ເງິນຊື້ນົມບໍ່ນີ້ ຫາເງິນຊື້ນົມ. ເອົາອອກນຳເນາະ ເອົາອອກນຳ ມາແຍກກັນໃສ່ແຫຼະ ໂຕອອກມັນກໍໄດ້ກຳໄລ ນັ້ນນະ ບໍ່ໄດ້ຂວດ. ໂອ້ຍ ແດດລະບາດນີ້. ເອີຍ ຫຍັງອີກເດ ເມືອ ໄປ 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 ເມືອ ໄປ ບໍ່ ຊິເຮັດໃຫ້ ນີ້ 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 ເອົານີ້. ເປັນຫຍັງເປ້? ດຸໃຫ້ ເອີ ແມ່ໃຫຍ່ຕີ ຄັກອີ່ຫຼີ. ເອົາ ກິນເຂົ້າບໍ່? ຕອນນີ້ກະຢາກເກັບກ່ອນພີ່ນ້ອງ ຍັງບໍ່ໄດ້ແລ້ວດອກ ແຕ່ວ່າຢາກເກັບກ່ອນ ເພາະວ່າມັນທ່ຽງແລ້ວເນາະ ເຮົາກະຊິເມືອຫາກິນເຂົ້າກິນນ້ຳກ່ອນ ຕອນແລງພຸ້ນແຫຼະຈັ່ງລົງມາເກັບໃໝ່ພີ່ນ້ອງ. ໄດ້ສາມສອບກະບໍ່ໄດ້ເຕັມເນາະ ແຕ່ວ່າກະຍັງຢູ່ພີ່ນ້ອງເອີຍ ຍັງຢູ່ ເພິ່ນຍັງບໍ່ທັນຫານ ເພາະວ່າເຮັດວຽກລວມສາກ່ອນເນາະ ກະເປັນຕອນແລງພຸ້ນແຫຼະ. ຕອນນີ້ເພິ່ນກຳລັງຊ່ອຍກັນພີ່ນ້ອງ ຊ່ອຍກັນເທປູນຢູ່ ເປັນວຽກລວມພີ່ນ້ອງ ຄົນເບິດບ້ານ ແຕ່ກໍບໍ່ໄດ້ເບິດບ້ານດອກພີ່ນ້ອງເອີຍ ບ້ານກໍໃຫຍ່ຢູ່ ແຕ່ວ່າທີ່ເຫັນກໍຄືໜ້ອຍດຽວເນາະ. ເທບ່ອນເພິ່ນຊິຕັ້ງເສົາພີ່ນ້ອງ ເພິ່ນຊິເຮັດຫໍກອງເນາະ ຫໍກອງ ເທສາກ່ອນ. ຄົນກໍບໍ່ໄດ້ຫຼາຍເນາະພີ່ນ້ອງ ທັງທີ່ເພິ່ນກໍເວົ້າເບິດບ້ານຫັ້ນແຫຼະ ແຕ່ກໍບໍ່ໄດ້ຫຼາຍ ບາງຄົນກໍລົງມາກໍນັ່ງຢູ່ເນາະ ສ່ວນພະແນກທາງນາຍໂຍ ມີວິນຕັກຊາຍ ກໍບາງຄົນກໍນັ່ງ ບາງຄົນກໍເຮັດຫັ້ນແຫຼະພີ່ນ້ອງ ຄືເຫັນນີ້ແຫຼະເນາະ ເຫັນຕາມຮູບນີ້ແຫຼະ. ເຕີບ ແຕ່ກີ້ເປັນສ້າງເກົ່າພີ່ນ້ອງ ສ້າງນີ້ເລິກໆ ຫັ້ນເດ ທີ່ເຂົາໝາຍໄວ້ ຫຼັກເພິ່ນໝາຍໄວ້ ມັນເປັນສ້າງເກົ່າ ແຕ່ກີ້ຊຸມຂ້ອຍກໍມາຕັກນ້ຳໃນນີ້ແຫຼະກິນພີ່ນ້ອງ ຕັກນ້ຳໃນນີ້ກິນ ຕັກນ້ຳໃນນີ້ແຫຼະໃຊ້ເນາະ ເລິກໆ. ບາດແລກເຂົາເຈົ້າກໍຖົມເນາະ ຫຼັງຈາກທີ່ແບບ ມັນຈະເລີນມາເລື້ອຍໆ ແລ້ວກໍຄົນກໍບໍ່ຄ່ອຍໄດ້ໃຊ້ ແລ້ວກໍເລີຍເອົາດິນມາຖົມເນາະ ແລ້ວເພິ່ນກໍເອົາຫຼັກໝາຍໄວ້ຫັ້ນເດ ເອົາຫຼັກໄປຕັ້ງໄວ້ພີ່ນ້ອງ. ຊ່າງເກົ່າເນາະ ລຽນຄິວອີກ. ເຮົາກໍຊິເມືອພີ່ນ້ອງ ເມືອຫາກິນເຂົ້າກິນນ້ຳຊະກ່ອນເນາະ. ວຽກກະເພິ່ນຫາໃຫ້ລົງມາຊ່ອຍກັນເຮືອນລະຄົນເນາະພີ່ນ້ອງ ໃຫ້ໄດ້. ສ່ວນເຮືອນເຮົາກະອີ່ພໍ່ຢູ່ ຄືຂ້ອຍລົງມາເກັບໝາກຂາມ. ເຮັດເອງ ເຮັດເອງ. ຊິເມືອກ່ອນບັດພີ່ນ້ອງ ໂອເຄເນາະ. ສຳລັບຄລິບນີ້ກໍຂໍຈົບຄລິບໄວ້ພຽງສ່ຳນີ້ພີ່ນ້ອງ ຫາເງິນຄືເກົ່າ. ໂລມະຂາມກໍບໍ່ຮູ້ຊິຍັງຄົງທີ່ຫຼືບໍ່ເນາະພີ່ນ້ອງ. ໄດ້ສາມສອບ ແຕ່ກໍບໍ່ເຕັມປານໃດເນາະພີ່ນ້ອງ. ໂອເຄ ມາເກັບເຄື່ອງຂອງກັບກ່ອນພີ່ນ້ອງ.